ລັດຖະບານລາວເລີ່ມໃຊ້ລະບົບແທັກຣິສເພື່ອເກັບພາສີເຂົ້າລັດ. ໂຄງການສ້າງໂຮງງານຂີ້ເຫຍື້ອເພື່ອໃຊ້ຜະລິດກະແສໄຟຟ້າ. ສະບາຍດີທ່ານຜູ້ຊົມ, ຢູ່ທີ່ ສປປ ລາວ ເລີ່ມໃຊ້ເຄື່ອງຈັກທີ່ທັນສະໄໝເຂົ້າຊ່ວຍຊຳລະພັນທະ ຫຼື ພາສີອາກອນເຂົ້າງົບປະມານແຫ່ງລັດຜ່ານລະບົບທະນາຄານຫຼາຍຂຶ້ນ, ໂດຍໃຊ້ລະບົບແທັກຣິສ ຫຼື ເອີ້ນວ່າ Tax Revenue Information System ຊຶ່ງເປັນລະບົບຂໍ້ມູນຄຸ້ມຄອງລາຍຮັບສ່ວຍສາອາກອນ, ຊ່ວຍການຄຸ້ມຄອງເກັບລາຍຮັບພາສີອາກອນ, ເກັບກຳເອົາບັນດາຫົວໜ່ວຍທຸລະກິດຕ່າງໆເຂົ້າໃນລະບົບ ເພື່ອຄວາມສະດວກໃຫ້ບັນດານັກທຸລະກິດສາມາດແຈ້ງເສຍອາກອນດ້ວຍໂຕເອງ, ເສຍໃນຄັງເງິນ ຫຼື ເສຍຜ່ານທາງອອນລາຍ. ປັດຈຸບັນບັນດາຫົວໜ່ວຍທຸລະກິດໄດ້ເຂົ້າຢູ່ໃນລະບົບແທັກຣິສມີແລ້ວ 50% ໃນ 15 ແຂວງທົ່ວປະເທດ. ອະນາຄົດຈະໃຫ້ໃຊ້ລະບົບດັ່ງກ່າວ 100%. ນີ້ກໍສາມາດເກັບລາຍຮັບເຂົ້າງົບປະມານຂອງລັດ ມີຄວາມໂປ່ງໃສຂຶ້ນເທື່ອລະກ້າວ. ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ກ່າວວ່າ ລະບົບແທັກຣິສເຂົ້າໃນບັນດາຫົວໜ່ວຍທຸລະກິດແລ້ວ ຍັງຊ່ວຍອາກອນຄ່າທາງທີ່ຍັງບໍ່ໄດ້ເຕັມສ່ວນ. ໃນປີ 2019 ເກັບຄ່າທາງຍັງບໍ່ໄດ້ເຄິ່ງໜຶ່ງຂອງຈຳນວນໃຊ້ພາຫະນະໃນທົ່ວປະເທດ. ສະນັ້ນ ທາງພາກລັດໄດ້ມີມາດຕະການຢູ່ທີ່ດ່ານໃຫຍ່ຕ່າງໆ ຕ້ອງທຳການກວດກາ, ຖ້າຜູ້ໃດບໍ່ເສຍຄ່າທາງຕ້ອງປັບໃໝ. ເຖິງຢ່າງໃດກໍຕາມ, ຍັງມີຜູ້ຊົມໃຊ້ພາຫະນະລົດຍົນບາງຈຳນວນຍັງຫຼົບຫຼີກໄດ້, ໂດຍສະເພາະຢູ່ເຂດຫ່າງໄກສອກຫຼີກ. ສະເພາະເສຍອາກອນທີ່ດິນ ຫາກໍເລີ່ມໃຊ້ລະບົບທັນສະໄໝບໍ່ທັນຄ່ອງຕົວ, ໂດຍສະເພາະຢູ່ເຂດບ້ານນອກ ຍັງຕ້ອງໃຫ້ເຈົ້າໜ້າທີ່ໄປເກັບກຳ. ສະນັ້ນ ຕໍ່ບັນຫານີ້ ພາກສ່ວນທີ່ກ່ຽວຂ້ອງກຳລັງປັບປຸງ ເພື່ອເຮັດໃຫ້ເກັບລາຍຮັບເຂົ້າລັດດີຂຶ້ນ ແລະ ໂປ່ງໃສໃນປີຕໍ່ໄປ. ນັກທຸລະກິດລາວ ແລະ ໄທໄດ້ຮ່ວມກັນລົງທຶນ 30 ລ້ານໂດລາສະຫະລັດ ເພື່ອກໍ່ສ້າງໂຮງງານແປຮູບຂີ້ເຫຍື້ອໃຊ້ເຂົ້າເປັນພະລັງງານທົດແທນທີ່ນະຄອນຫຼວງວຽງຈັນ. ການຮ່ວມມືລະຫວ່າງບໍລິສັດຂວັນເມືອງກຣຸບ ຈຳກັດ ສປປ ລາວ, ບໍລິສັດ UAC Energy ຈຳກັດ ແລະ ບໍລິສັດສະແບງຊັສເທນາເບິນເອເນີຈີ ຈຳກັດ ຈາກປະເທດໄທ ຈະກໍ່ສ້າງໂຮງງານທີ່ສະໜາມບຳບັດຂີ້ເຫຍື້ອຫຼັກ 32 ບ້ານຜາສຸກ ເມືອງໄຊທານີ ນະຄອນຫຼວງວຽງຈັນ. ມີແຜນຈະນຳໃຊ້ຂີ້ເຫຍື້ອຈາກຊຸມຊົນໃນປະລິມານເລີ່ມຕົ້ນ 400 ໂຕນຕໍ່ມື້ ເພື່ອເປັນວັດຖຸດິບໃຊ້ເຂົ້າໃນການຜະລິດກະແສໄຟຟ້າປະລິມານ 6 ເມກາວັດ. ໂຄງການໄດ້ຮັບອະນຸຍາດຈາກລັດຖະບານລາວໃນຂອບເຂດ 50 ເຮັກຕາ, ຊຶ່ງມີອາຍຸສຳປະທານ 45 ປີ, ມູນຄ່າລົງທຶນເບື້ອງຕົ້ນ 30 ລ້ານໂດລາສະຫະລັດ ແລະ ເປັນທຶນລົງທະບຽນ 9 ລ້ານໂດລາສະຫະລັດ. ໂຄງການນີ້ຈະຊ່ວຍກຳຈັດຂີ້ເຫຍື້ອໃຫ້ຖືກມາດຕະຖານຂອງສິ່ງແວດລ້ອມດີຂຶ້ນທີ່ ສປປ ລາວ.